ມີແຮງເບິດສຸຄົນບໍ່? ໂດຍ ຢູ່ດີມີແຮງ. ເພາະວ່າທາງບ່າວຊຽງກະ ໂອ້ ບໍ່ໄດ້ເຈີກັນນານແລ້ວເດ້ເນາະ. ໂດຍ ຄິດຮອດຢູ່ ຄິດຮອດອ້າຍຢູ່ ພີ່ນ້ອງເອີຍ. ເຈີອ້າຍນີ້ດີໃຈແຮງ ເນາະ. ລືມໄປເວົ້າຂໍອະນຸຍາດນຳ ໄກ່ດຶງໆແລ້ວບັດນີ້. ຈັກເດືອນແລ້ວ? ປະມານໄດ້ 6 ເດືອນ. ໂອ້ 6 ເດືອນແລ້ວ. ໂດຍ. ທາງນ້ອງປາ ນ້ອງມາເດ້ ໃສ ລາວຍັງຢູ່ບ້ານຢູ່ບໍ່ດຽວນີ້ກະ? ນ້ອງມາໄປເຮັດວຽກຢູ່ວຽງແລ້ວ ນ້ອງມາ. ນ້ອງມາໄປເຮັດວຽກງານຢູ່ວຽງ. ໂດຍ ເຫຼືອແຕ່ເອື້ອຍປາຫັ້ນຢູ່ເຮືອນ ບໍ່ມີໃຜເອົາໄວ້. ເບິ່ງພີ່ນ້ອງເອີຍເນາະ ຄັນຊິເວົ້າການຄ້າການຂາຍ ຂາຍບໍ່ດີນີ້ກໍພາກັນນັ່ງມືຄ້ຳຄາງ ເຮັດໜ້າເຫງົາຊອຍບອຍຢູ່ໄດ໋ພີ່ນ້ອງເອີຍເນາະ. ຄົນຂີ່ລົດຜ່ານໄປຜ່ານມາກໍຫຼຽວໄປມອງໄປເນາະ. ອັນນີ້ແຫຼະພີ່ນ້ອງເນາະ ຫາມາກໍຍາກພໍແຮງແຫຼະພີ່ນ້ອງ ຢູ່ໃນປ່າໃນດົງ ຍຸງກັດອຶກຕະຜຶກອຶກຕະເພີ ມາຂາຍອີກບາດນີ້ເນາະ ເພື່ອຊິໄດ້ຂາຍ ມັນບໍ່ແມ່ນງ່າຍໆເດ້ພີ່ນ້ອງເນາະ. ແຕ່ວ່າເຮັດຈັ່ງໃດເນາະ ຖ້າບໍ່ເຮັດກໍບໍ່ໄດ້ກິນ ຖ້າບໍ່ສູ້ກໍບໍ່ມີ. ຖ້າຊິນັ່ງຖ້າຊື່ໆກໍບໍ່ໄດ້ກິນໄດ໋ພີ່ນ້ອງເນາະ. ເພາະສະນັ້ນຕ້ອງສູ້ຢ່າງດຽວ. ເອົາເນາະພີ່ນ້ອງເອີຍ ກໍຖືວ່າກຳລັງວ່າຈະມາກິນເຂົ້າຢູ່ຮ້ານເອື້ອຍອາລົມດີຢູ່ບ້ານດົງນີ້ແຫຼະພີ່ນ້ອງເນາະ. ກະພົບເຫັນເນາະ ຫຼາຍຄູ່ຫຼາຍຄົນ ອາດຈະເປັນຄົນທີ່ເຮົາຮູ້ຈັກ ແລ້ວກະພີ່ນ້ອງ FC ແລ້ວກະເຄີຍຕິດຕາມ ແລ້ວກະຮູ້ຈັກກັບນ້ອງເພິ່ນນີ້ກະ ໂອ້ ພໍສົມຄວນເຕີບລະພີ່ນ້ອງເນາະ ຄັນຊິເວົ້າກັນເນາະ. ໜ້າຈະເປັນນ້ອງຮອນດ້າ ນ້ອງຮອນດ້ານີ້ພີ່ນ້ອງເນາະ ເປັນເອື້ອຍຂອງທາງນ້ອງປາ ນ້ອງມາ ທີ່ເຮົາຕິດຕາມກ່ອນໜ້າຫັ້ນແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າລົງໄປຖາມເບິ່ງກ່ອນ. ເອົາ ລົງໄປເບິ່ງກ່ອນເນາະ ລົດລາງກໍຫຼາຍຄັບ. ໂອ້ ອາບັງນີ້ເນາະ ຫຼາຍດີເນາະນີ້. ຈັກຊິກິນເຂົ້າກັບຫຍັງພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າ ຄຶດຫາແນວກິນ ຈັກຊິກິນຫຍັງ ພໍມັນແຊບມັນນົວນີ້. ສະບາຍດີ. ເປັນແນວເດີ ຂາຍໜໍ່ໄມ້ ຂາຍໜໍ່ໄມ້. ໂດຍ. ປາ ມາ ໄປພັກກ່ອນ ຍ່າງ ມານຳກັນເບິດເລີຍບໍ່ນີ້ນະ? ໂດຍ. ອັນນີ້ນັ່ງເຊົາເມື່ອຍຊັ້ນບໍ່? ໂດຍ. ມາແຕ່ຈັກໂມງ ຄືວ່າເມື່ອຍຄັກແທ້? ໄປຫາແຕ່ເຊົ້ານີ້ ໄປແຕ່ 5 ໂມງ. ໄປແຕ່ 5 ໂມງ. ໂດຍ ແລ້ວກັບມາແລ້ວ ໄປຂາຍເລີຍ ບໍ່ໄດ້ກິນເຂົ້າເລີຍ. ໂອ້ຍ ໂດຍໆ ເອົາ ເມື່ອຍແຮງ. ດຽວ ເອົາ ບ່າວຊຽງຂໍອະນຸຍາດໜີບໄມກ່ອນຊະເນາະ. ເມື່ອຍກໍ ປູນທາງນີ້ກັນເນາະ. ຂາຍໄວ້ ມັນບໍ່ໄດ້ຊື້ ຊື້ເຕົາແກັສ. ແລ້ວຊະ ເອົາບັງ ບໍ່ເອົາແລ້ວ ພໍແລ້ວ ແມ່ຕູ້ເອີຍ ພຸ້ນເລາະໄປພຸ້ນລະ. ພໍກ່ອນ ໜໍ່ໄມ້ນີ້ບໍ່ໄຫວແລ້ວ. ນີ້ກໍຫຼາຍ ກໍບໍ່ໄດ້ຊື້ເອີຍ. ມັນຫຼາຍໂພດເນາະ. ແມ່ນ ນ້ອງຮອນດ້າຂາຍຖົງ 5000 ຖົງ 5000 ໄດ້ 35 ໄດ້ 35 ເງິນກີບ. ອັນນີ້ເພິ່ນມາແຕ່ບ້ານເລົ່າຫຼວງ ອັນນີ້ພີ່ນ້ອງເນາະ ທາງນ້ອງໆ. ມານັ່ງ ນັ່ງ ນັ່ງ ນັ່ງເຊົາເມື່ອຍກ່ອນ ບໍ່ໄດ້ຂາຍ ນັ່ງເຊົາເມື່ອຍແລ້ວກໍຈັ່ງສູ້ຕໍ່ອີກບາດນີ້ ບໍ່ໄດ້ຂາຍກໍເມືອຕົ້ມກິນບາດນີ້ເນາະ. ໂອ້ຍ ເມື່ອຍແຮງ ເມື່ອຍແລ້ວເນາະ. ແມ່ນ ອັນມາແຕ່ຈັກໂມງກ່ອນນ້ອງ? ມາແຕ່ໄປຫາໜໍ່ໄມ້ນີ້ບໍ? ເນາະ ມັນບໍ່ ເຈົ້າມາຂາຍນີ້ ມາຂາຍ ມາເລາະຂາຍນີ້ໄດ້ແຕ່ຈັກໂມງ? ໄປແຕ່ 8 ໂມງພຸ້ນແຫຼະ. ແຕ່ 8 ໂມງ ຕອນນີ້ ແມ່ນ ທ່ຽງບ່າຍໂມງແລ້ວເນາະ. ໂດຍ. ປາ ແຕ່ວ່ານ້ອງຂາຍແລ້ວໜໍ່ໄມ້ນ້ອງ. ຖົງ 5,000 ຖົງ 5,000. ເຫຼືອຈັກຖົງຊະຂອງເຈົ້າ? ຂອງນ້ອງໄດ້ເຈັດຖົງ ໄດ້ 35,000 ເງິນກີບ 35. 35,000. ໂດຍ ເບິດແລ້ວບໍ່? ເບິດແລ້ວ. ເບິດແລ້ວເນາະ. ນີ້ຂອງນ້ອງ. ອັນນີ້ມານຳກັນ ອັນນີ້ເນາະ. ໂດຍ. ແມ່ນ້ອງ ແມ່ນ້ອງຈົງ. ແມ່ນ້ອງຈົງ ສະບາຍດີເອື້ອຍເດີ ຢູ່ດີມີແຮງ. ເອົາລະພີ່ນ້ອງເອີຍ ກັນ ເພາະວ່າເປັນຄົນທີ່ເຮົາຮູ້ຈັກນຳກັນເນາະ. ໂຕນີ້ກໍຢູ່ຮິມທາງຕະຫຼາດ ຫຼືວ່າຢູ່ບ້ານດົງເຮົານີ້ແຫຼະພີ່ນ້ອງເນາະ. ເພິ່ນພາກັນຈອດນັ່ງ ຫຼືວ່າພັກນັ່ງເຊົາເມື່ອຍ. ໂດຍ. ຈັກໜ້ອຍກໍຈັ່ງພາກັນໄປຕໍ່ອີກເນາະ. ໂດຍ. ໄປແລ້ວ ໄປຮອດພຸ້ນແລ້ວ ແລ້ວກໍກັບມາ ແລ້ວກໍໄປຂາຍຢູ່ພຸ້ນ ແລ້ວກໍກັບມາຢູ່ພີ້. ສະແດງວ່ານີ້ວົນນີ້ໄດ້ຫຼາຍລອບແລ້ວນີ້. ໂດຍ. ແຕ່ວ່າຍັງບໍ່ເບິດເນາະ. ຄົບແລ້ວ ເລາະນີ້ ແລ້ວກໍເລາະອີກ ເລາະລອບທີສອງອີກ. ໂດຍ ໂດຍ. ໂດຍ. ເອົາ ຟັງເບິ່ງ ເຊົາເມື່ອຍແລ້ວກໍຈັ່ງເທື່ອເລາະໄປລອບນີ້ ຈັ່ງເທື່ອເບິດເນາະ. ໂດຍ. ເອົາເນາະ ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມນະ ມື້ນີ້ກໍມາພົບເຈີ ແລ້ວກໍແວະຖາມຂ່າວໆນຳກັນເນາະ. ທາງນ້ອງ ຄອບຄົວເປັນຈັ່ງໃດລະ? ຢູ່ດີມີແຮງເບິດສູ່ຄົນບໍ່? ໂດຍ ຢູ່ດີມີແຮງ. ເພາະວ່າຊ່າງບໍ່ຊຽງກໍ ໂອ້ ບໍ່ໄດ້ເຈີກັນນານເດ້ເນາະ. ໂດຍ ຄິດຮອດຢູ່ ຄິດຮອດອ້າຍຢູ່ ພີ່ນ້ອງເອີຍ. ເຈີອ້າຍນີ້ດີໃຈແຮງ. ເອົາເນາະ ກະນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າທາງນ້ອງຮອນດ້າກໍເຮົາຮູ້ຈັກກັນຫັ້ນແຫຼະເນາະ. ໂດຍ ທີ່ຜ່ານມາກໍວ່າຕິດຕາມ ແຕ່ວ່າປັດຈຸບັນຕອນນີ້ກໍຄືເວົ້າຫັ້ນແຫຼະເນາະ ເຮົາກໍແຍກຍ້າຍ ໂດຍ ຕ່າງຄົນຕ່າງໄປ ພົບເຈີແບບຊີ້ແຫຼະ ບັງເອີນພີ່ຈັ່ງຊິຖາມຂ່າວ. ໂດຍ. ນ້ອງໝົດແລ້ວ ໜໍ່ໄມ້ນ້ອງ ຄັນຍັງນ້ອງຊິໃຫ້ອ້າຍ ນ້ອງໝົດແລ້ວ. ບໍ່ເອົາແລ້ວໜໍ່ໄມ້ນີ້ ບໍ່ແມ່ນເວົ້າ ລາວຂໍປະຕິເສດກ່ອນນະ. ໂດຍ. ມັນຫຼາຍໂພດເນາະ. ນ້ອງຂາຍຖົງລະ 5,000 ກີບ ໄດ້ 35 ເງິນກີບ. ໂດຍ. ຍັງເລາະຂາຍຊ່ວຍນ້ອງນີ້ເດ້. ແບກໃຫ້ເພິ່ນ ເພິ່ນບໍ່ໄຫວ. ໃຊ້ທາງຜູ້ລູກເດ້ ສະ ຢູ່ນຳໃຜສະນ້ອງ? ຢູ່ເຮືອນພຸ້ນແຫຼະ. ຢູ່ເຮືອນບໍ່? ຢູ່ນຳຜົວ. ໂດຍ. ເນາະ ລືມໄປເວົ້າ ຂໍອະນຸຍາດນຳ ໄກ່ດຶງໆແລ້ວບັດນີ້. ຈັກເດືອນແລ້ວ? ປະມານໄດ້ 6 ເດືອນ. ໂອ້ 6 ເດືອນແລ້ວ. ໂດຍ. ໂອ້ ນານ ແສດງວ່າທ້ອງແຕ່ເຫິງແລ້ວນີ້ເນາະ. ເຈັດ ແປດ ເກົ້າ ຈັກໜ້ອຍກໍອັນຄອດເດ້ນີ້ເນາະ. 6 ເດືອນເລີຍ. ເຮົາໄປຂາຍໜໍ່ໝາງ ເອົາໂຮມເງິນຂະມັງ ຄອດລູກນັ້ນແຫຼະ. ໂອ້ ຄອດບໍ່ມີເງິນໃຫ້ທ່ານໝໍ. ເຈັບທ້ອງຕອນນີ້ແລ້ວເນາະ. ໂດຍ. ຢ້ານບໍ່ມີເງິນໄປຄອດຢູ່ໂຮງໝໍ. ໄປເອົາໂກເບິ່ງແລ້ວບໍ່ນ້ອງ? ຜູ້ຍິງບໍ່ຄືຜູ້ຊາຍ? ບໍ່ ບໍ່ມີເງິນ. ເຮົາບໍ່ໄດ້ໄປຝາກແພດຝາກໝໍຈັກເທື່ອບໍ່? ຝາກທ້ອງຝາກຢູ່ ແຕ່ວ່າສ່ອງອີໂກຍັງ. ຍັງບໍ່ທັນໄດ້ໄປສ່ອງເບິ່ງບໍ່? ໂດຍ. ບໍ່ມີເງິນ. ເພາະວ່າ 6 ເດືອນນີ້ເຫັນເພດໄດ້ນີ້. ຕະຫຼົກເລີຍເນາະ ລູກຈັກມັນຕະຫຼົກເລີຍ. ບໍ່ໄປສ່ອງເບິ່ງເນາະ. ໂດຍ ຢາກໄປສ່ອງຢູ່ ຄັນມີເງິນ. ໂອ້ ຄິດວ່າຜູ້ຍິງຫຼືຜູ້ຊາຍ ອາການເຈົ້າທີ່ວ່າເຈົ້າເປັນຕອນນີ້ແຕກຕ່າງກັບຄົນແລກບໍ່ ຄືແບບໃດ? ນ້ອງຄິດຢ້ານຜູ້ຊາຍແຫຼະ. ເປັນຜູ້ຊາຍບໍ່? ເພາະວ່າຜູ້ທີ່ມັນລຸມື້ນະ ປີກະກາຍນີ້ມັນລຸ ຢາກຄິດວ່າຜູ້ຍິງ ແຕ່ດຽວນີ້ຄິດວ່າຜູ້ຊາຍ. ເພາະວ່າແຕກຕ່າງກັນເດ້ ກ່ຽວກັບອັນເວລາກັບອັນລູກຜູ້ຢູ່ເຮືອນນັ້ນກັບຜູ້ຢູ່ໃນທ້ອງນີ້ ຜູ້ຍິງກັບຜູ້ຊາຍມັນຈະບໍ່ຄືກັນແນ່ເນາະ ຢູ່ຕອນຢູ່ໃນທ້ອງ. ແມ່ນ. ຄືກັນຢູ່ບໍ່? ບໍ່. ເວລາອຸ້ມ ຕ່າງ ເວລາອຸ້ມທ້ອງ ອັນອຸ້ມທ້ອງນີ້ ຕ່າງ ຕ່າງກັນບໍ່? ແມ່ນ ແບບກາງຄືນນອນກໍລຳບາກ ກິນຫຼາຍກໍລຳບາກ ກິນໜ້ອຍດຽວກໍລຳບາກ ແບບເດັກນ້ອຍນີ້ແບບມັນຢູ່ຍາກເດ້. ເວລານ້ອງໄປຫາໜໍ່ໄມ້ນີ້ ໂອ້ຍ ລຳບາກແຮງ ແບກອັນນັ້ນໜໍ່ໄມ້ອີກ. ແມ່ນນັ້ນແຫຼະເນາະ. ໂດຍ. ກ່ຽວກັບຄົນນ້ອຍກໍເລີ່ມໃຫຍ່ໆຂຶ້ນນັ້ນແຫຼະ ໂດຍ ແລ້ວກໍເຮົາກິນຫຍັງມັນກໍ ເວລາທີ່ ມັນແໜ້ນທ້ອງ. ແມ່ນ ເວລາທີ່ນ້ອງໄປຫາໜໍ່ໄມ້ ແບບນ້ອງເມື່ອຍ ບໍ່ໄດ້ຕີງເລີຍ. ແມ່ນໆ ກໍຊິປະມານນີ້ແຫຼະ. ເອົາເນາະ ຍິນດີນຳ. ໂດຍ. ສອງຄົນບັດນີ້ບໍ່? ສາມ. ສາມແລ້ວບໍ່? ໂດຍ ທີສາມ. ໂອ້ ລູກສາມແລ້ວນີ້ບາດນີ້ເນາະ. ໂດຍ. ໂດຍ ສາມຄົນແລ້ວພີ່ນ້ອງເອີຍ. ເອົາ ແລ້ວກະຖາມຂ່າວໆແດ່ ທາງນ້ອງນຸ່ງເປັນນີ້ໃດຊະ ຕິດຕໍ່ຫາກັນຢູ່ບໍ່? ທາງນ້ອງມາ ນ້ອງປາ. ດຽວນີ້ບໍ່ໄດ້ໂທກັນແລ້ວ ເພາະວ່າໂທລະສັບນ້ອງອັນນັ້ນມັນບໍ່ໄດ້ເພ ແຕ່ວ່າໃສ່ສາກເພ ກໍເລີຍບໍ່ໄດ້ສາກ ເອົາໄວ້ຢູ່ເຮືອນ ກໍເລີຍບໍ່ໄດ້ໂທຫາກັນ. ໂດຍ ແລ້ວກໍກັບອັນທາງພໍ່ແມ່ແຫຼະ ຢູ່ບ້ານອາໄລໃຫຍ່ ເພາະບໍ່ຊຽງກໍບໍ່ໄດ້ເຂົ້າໄປ ຕັ້ງແຕ່ແລ້ວວຽກງານກໍບໍ່ໄດ້ເຂົ້າໄປຢ້ຽມຢາມເລີຍ. ຢູ່ດີມີແຮງກັນເບິດສຸຄົນຢູ່ບໍ່? ໂດຍ ຢູ່ດີມີແຮງຢູ່. ທາງນ້ອງປາ ນ້ອງມາເດ້ ໃສລາວຍັງຢູ່ບ້ານຢູ່ບໍ່ດຽວນີ້ກະ? ນ້ອງມາໄປເຮັດວຽກຢູ່ວຽງແລ້ວ ນ້ອງມາ. ນ້ອງມາໄປເຮັດວຽກງານຢູ່ວຽງ. ໂດຍ ເຫຼືອແຕ່ເອື້ອຍປາຫັ້ນຢູ່ເຮືອນ ບໍ່ມີໃຜເອົາໄວ້. ເພິ່ນກໍເລີຍຢູ່ເຮືອນ ຄັນເອົາໄວ້ຢູ່ນຳພໍ່ຈະ ປ້າແບບເພິ່ນຢາກໄປເຮັດວຽກຄືກັນ ແຕ່ວ່າເອື້ອຍບໍ່ຢູ່ ເອົາໄວ້ຢາກໄປນຳ. ອໍ ຕອນນີ້ນັ້ນນ້ອງປາຢູ່ບ້ານຕອນນີ້ເນາະ. ໂດຍ ບໍ່ໄດ້ໄປໃສເນາະ. ໂດຍ. ພາເອົານ້ອງໄວຢູ່. ໂດຍ. ໄປແຕ່ທາງຜູ້ເປັນນ້ອງຫັ້ນເນາະ. ໂດຍ. ງານຢູ່ວຽງ. ໄປແຕ່ເຫິງແລ້ວບໍ່ສາວຜູ້ນັ້ນນະ? ບໍ່ ຍັງບໍ່ຮອດເດືອນເພິ່ນໄປ ໄປເດືອນ ມື້ນັ້ນເພິ່ນກັບມາ ເພິ່ນຢູ່ເດືອນໜຶ່ງ ແລ້ວເພິ່ນກໍບໍ່ສະບາຍ ແລ້ວເພິ່ນກໍກັບ ແລ້ວກັບມາແລ້ວກໍເຊົາ ເຊົາເປັນໄຂ້ ເພິ່ນກໍໄປອີກ. ປະມານ 3 ອາທິດແລ້ວນ້ອງມາຫັ້ນຢູ່ພຸ້ນ. ລາວເຮັດງານຫຍັງອັນນະນ້ອງນະ? ບໍ່ຮູ້ຄືກັນ ຈັກເພິ່ນເປັນແມ່ບ້ານ ຈັກເພິ່ນເອົາເດັກນ້ອຍ ບາງເທື່ອເພິ່ນເອົາເດັກນ້ອຍ. ໄປນຳກັນຈັກຄົນ? ໄປຜູ້ດຽວເພິ່ນ. ເອົ້າ ໝູ່ໃນບ້ານນະບໍ່ໄດ້ມີໃຜໄປເປັນໝູ່ຄູ່ ແບບບໍ່? ບໍ່ມີອັນເດ້ ຜູ້ກະຈ້າງຫັ້ນເພິ່ນຕ້ອງການອັນນັ້ນນ້ອງມາ ເພິ່ນບໍ່ໄດ້ຕ້ອງການຫຼາຍ ເພິ່ນຕ້ອງການແຄ່ຜູ້ດຽວ. ອໍ ເອົາແຕ່ຄົນດຽວເນາະ. ໂດຍ ວ່າຊິເວົ້າກັນ ນ້ອງມາກໍໄປຜູ້ດຽວ. ຈະເປັນງານບ້ານ ງານລ້ຽງຄົນລູກນ້ອຍເນາະ. ໂດຍ ແລ້ວກະ ງານຢູ່ວຽງພີ່ນ້ອງເອີຍ. ເດືອນໜຶ່ງ 3 ລ້ານ. ເດືອນໜຶ່ງບໍ່? ໂດຍ. ໂອ້ 3 ລ້ານກໍສູງຢູ່ໄດ໋ເນາະ. ໂດຍ. ທຳມະດາຢູ່ ເດືອນໜຶ່ງ 3 ລ້ານກະ. ມັນ 7 ໂມງ. ອັນມານຳກັນເບິດຢູ່ຄົນນີ້ ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ ເພິ່ນບໍ່ຮູ້ ແຕ່ວ່ານ້ອງຍັງບໍ່ໄດ້ກິນ. ໂອ້ ກັບມາແລ້ວກະໃສ່ໜໍ່ໄມ້ໃສ່ຖົງແລ້ວກະໄປເລີຍ. ຍັງບໍ່ໄດ້ກິນເຂົ້າ ເມື່ອຍ ເມື່ອຍແລ້ວກໍພັກກ່ອນ. ພັກກ່ອນເນາະ. ໂດຍ. ເຫັນພາກັນນັ່ງເນາະ. ໂອ້ ພີ່ນ້ອງເອີຍ ອັນນີ້ແມ່ນລູກເຕົ້າມານຳກັນເບິດນະ ອັນນີ້ເນາະ. ມານຳກັນເນາະ. ໂອ້ ໂພດໄດ໋ອັນນີ້ເນາະ. ມື້ວານນີ້ກໍນ້ອງໄປກັບແມ່ແວ່ນຫັ້ນ ເອື້ອຍແຊເດ້ ແມ່ແວ່ນ. ອໍ ແມ່ຮ້າງນັ້ນບໍ່? ໂດຍ ແມ່ເດືອນເດີ ແມ່ໝ້າຍຫັ້ນ. ມື້ວານນີ້ນ້ອງໄດ້ 55 ມື້ວານນີ້ ມື້ນີ້ໄດ້ 35. ມື້ວານນີ້ໄດ້ເທົ່າໃດເກາະ? ໄດ້ 55. ໄດ້ 55 ພັນ. ໂດຍ. ແຕ່ມື້ນີ້ ມື້ນີ້ 35. 35 ມື້ນີ້. ອັນນີ້ຫາເງິນເກັບບໍ່ນີ້ນະ? ໂດຍ ເກັບ ເວລາແບບ ຄັນເວລານ້ອງໄປເກີດລູກຢູ່ໂຮງໝໍ ຢ້ານບໍ່ມີເງິນໃຫ້ທ່ານໝໍ ກໍເລີຍເອົາໂຮມ. ໂອ້ ແມ່ນນັ້ນແຫຼະ ເຮົາຕ້ອງຫາເກັບໄວ້ໄດ໋ເນາະ. ໂດຍ. ຄອດລູກຄອດເຕົ້າມາ ບາງເທື່ອມັນບໍ່ເປັນໄປຕາມທີ່ຄິດ ມັນຍາກໄດ໋ເນາະ. ໂດຍ. ການໃຊ້ຈ່າຍນີ້ແຫຼະ ເງິນນີ້ແຫຼະສຳຄັນ ປັດໄຈ. ໄປຫາເລາະລູກບາດນີ້. ເປັນຈັ່ງໃດບາດນີ້ເຮົາ ເອີ້ນເພິ່ນໂລດເດີ ເຊື່ອບໍ່ຊຽງນີ້ ໃຜຍ່າງຜ່ານຄອກດຶງມືໃສ່ໂລດ ເພິ່ນບໍ່ເອົາແລ້ວກໍດຶງມືໃສ່ໂລດເດ້ ເພິ່ນກໍເອົາຊ່ອຍ. ມື້ອື່ນກໍໄປຫາອີກ ໄປຫາໄປຂາຍຕະຫຼອດ ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂດຍ. ຄັນພັກລະຢ້ານບໍ່ມີກິນ. ຄັນຝົນຕົກກໍໄປຫາໜໍ່ ໄມ້. ໄປໃສນະ? ມາພີ້ກ່ອນ ຍ່າງມາພີ້ກ່ອນ. ເອົ້າ ມື້ນີ້ເນາະ ຈຸດສຸມຫຍັງເດ້ມື້ນີ້ພີ່ນ້ອງເອີຍ. ຜູ້ບ່າວມາທາງໃດບາດນີ້? ແຕ່ງຕົວຫຼໍ່ແທ້ນີ້. ໂດຍ ໂດຍ ໂດຍ. ມາຫຍັງ ວຽກຫຍັງຫັ້ນນະ ອາໂກຍ? ມາເບິ່ງຄົນບາດເຈັບແຫຼະ. ຄົນບາດເຈັບ. ໃຜເປັນຫຍັງນະ? ເປັນເຈັບເປັນໄຂ້. ອໍ ເຈັບໄຂ້ໄດ້ປ່ວຍນີ້ບໍ່? ມານຳກັນຈັກຄົນ? ດຽວແລ້ວ. ຄົນດຽວ. ເຈົ້າຊິເມືອແລ້ວບໍ່? ຊິເມືອ. ໂດຍ ໂດຍ ເອົາເນາະ ຢູ່ດີມີແຮງ ມາຢ້ຽມຢາມພີ່ນ້ອງເນາະ. ໂດຍ. ເຮົາກໍຊິກິນເຂົ້າຢູ່ນີ້ແຫຼະ ແລ້ວກໍຊິໄປເຮັດວຽກຄືເກົ່າ. ເອົາ ຢູ່ດີມີແຮງສາໂກຍເດີ. ເນາະ ໂດຍ ໂດຍ. ໄປວິໄລ. ທາງນ້ອງຈົງເດ້ຊະ ຕອນນີ້ເພິ່ນເຮັດວຽກຫຍັງຊະ? ໃຜ? ນ້ອງຈົງ ນ້ອງ ນ້ອງຈົງເພິ່ນບໍ່? ໂດຍ. ເພິ່ນກໍເທື່ອມາຈົງຕາວຽກເທື່ອແຕ່ໄກນະ. ຢູ່ ເອົານ້ອງບໍ່? ເອົາ ລາວເຂົ້າໂຮງຮຽນຢູ່ບໍ່ດຽວນີ້ນະ? ບໍ່ ລາວເອົາ ຄາເອົານ້ອງ. ບໍ່ໄດ້ເຂົ້າແລ້ວ ອອກແລ້ວ. ຊິແພ້ແລ້ວ. ອ້າວ ຕອນນັ້ນຄືວ່າຮຽນຢູ່ເນາະ. ໂດຍ. ບໍ່ໄດ້ຮຽນຊ້ຳບາດນີ້. ເວລາທີ່ແມ່ເພິ່ນໄປແລ້ວເພິ່ນເອົານ້ອງ ເວລາແມ່ເພິ່ນຢູ່ແລ້ວເພິ່ນໄປຫາໜໍ່ໄມ້ມາຂາຍຄືກັນ. ມື້ນີ້ລາວວ່າຢາກໄປຂາຍ ແຕ່ວ່າໜໍ່ໄມ້ຫຼາຍ ມັນຫຼາຍຖົງແລ້ວ ຢ້ານເພິ່ນແບກບໍ່ໄຫວ ແລ້ວແມ່ເພິ່ນໃຫ້ເພິ່ນເອົານ້ອງ ແມ່ເພິ່ນໄປເອງ. ກໍເລີຍໃຫ້ແມ່ມາເນາະ. ໂດຍ. ໂອ້ຍ ໜໍ່ໄມ້ກະເນາະ ເບິ່ງພີ່ນ້ອງ ເພິ່ນຊິຂາຍເນາະ ບໍ່ແມ່ນງ່າຍ ມັນຫຼາຍໂພດໄດ໋ເອີຍ. ເຮົາກໍຊ່ອຍ ກໍບໍ່ຮູ້ວ່າຊິຈັກຊິຊ່ອຍແນວໃດແຫຼະ ໜໍ່ໄມ້ນີ້ຫຼາຍໂພດເລີຍ. ມັນ ຂໍໂຈະກ່ອນ. ເອົາ ດຽວບ່າວຊຽງຊິເອົາໝີ່ມາໃຫ້ ແລ້ວກໍພາກັນແບ່ງກັນເດີ. ໂດຍ. ພໍໄດ້ມື້ຕົ້ມ. ໂດຍ. ວົນວຽນໄປສາມຮອບ ສອງຮອບແລ້ວເນາະ. ໂດຍ. ແຂນຂານີ້ຈົນສັ່ນໝົດເລີຍ ຈົນສັ່ນ ຈົນພັກຕະຫຼອດເລີຍ ເມື່ອຍ. ຍ່າງໄປໜ້ອຍດຽວກໍເມື່ອຍ ບໍ່ໄດ້ກິນເຂົ້າແຕ່ເຊົ້າ. ເມື່ອຍເດ້ເນາະ. ໂດຍ. ຄັນວ່າກິນເຂົ້າແຕ່ເຊົ້າ ໄຄແດ່ ອັນນີ້ຍັງບໍ່ໄດ້ກິນເຂົ້າ. ເອົາ ເພາະວ່າຢາກໄດ້ ເພາະວ່າຢາກມີເນາະ ພໍໄດ້ຢູ່ໄດ້ກິນ ອົດເຂົ້າອົດນ້ຳພີ່ນ້ອງເອີຍ. ເອົາ ດຽວແປັບໜຶ່ງເດີ ໄປເອົາໝີ່ມາໃຫ້ກ່ອນ ພໍໄດ້ແບ່ງກັນຄົນລະຫໍ່ສອງຫໍ່ ເທົ່າໃດກໍວ່າກັນໄປເນາະ. ໂດຍ ໂດຍ. ເອົາ ດຽວແປັບໜຶ່ງພີ່ນ້ອງ. ເອົ້າ ເອົ້າ ໂອ້ ໜ່ວຍຊິເມືອບໍ່ໄດ້ນະ. ໂອ້ຍ ເນາະ ຊະ ໂອ້ຍ ເນາະ. ເອົາ ນ້ອງຮອນລາ ອັນນີ້ຖົງຢາງ ດຽວຊິແກະອັນໝີ່ນະແບ່ງກັນ. ໂດຍ. ອ້າວ ຢ່າເລື່ອຍແຕ່ລາວ. ເອົາ ໃຫ້ນ້ອງແກະ ແກະແລ້ວກໍແບ່ງກັນ. ອ່ະ ຍົງລອງ ແບ່ງຄົນກ່ອນຈັກຫໍ່ ມີຢູ່ 30 ຫໍ່. ໂດຍ ໂດຍ. ແກະໃສ່ຖົງຫັ້ນແຫຼະ ແລ້ວກໍແບ່ງກັນ. ຈະໄດ້ເມືອຕົ້ມພໍແລ້ວ ພໍໄດ້ກິນ. ລູກເຈົ້າບໍ່ເອີຍຜູ້ນີ້? ບໍ່ ລູກ ນ້ອງແມ່ຈົງ. ເອົ້າ ຄືຫ່າງກັນ ຄືບໍ່ນັ່ງນຳແມ່? ເອົ້າ ເປັນຫຍັງນະ? ນັ່ງຢູ່ນີ້ ແມ່ຮ້າຍບໍ່? ອ້າວ ໜ້າຈະ ແມ່ຮ້າຍ ແມ່ບໍ່ເອົາເງິນໃຫ້ຊື້ຂະໜົມກິນບໍ່? ຈອມລະບາດໄວ້ຫັ້ນ. ບໍ່ ນະໄປເວີຍ ເອົາລະນາຍເວີຍ. ເອົາ ມັນມີຢູ່ 30 ຫໍ່ ແບ່ງກັນ ໂດຍ ຫັ້ນລະ ຫານກັນໂລດລະ. ຈົບຈາກນີ້ແລ້ວ ດຽວຊິໄປກິນເຂົ້າກ່ອນ. ກັບມາຈັກໜ້ອຍ ລູກເຫັນໝີ່ນີ້ ລູກດີໃຈແລ້ວ. ອັນໃດກໍ? ລູກນ້ອງຮອນດາເດ້ ເພິ່ນເຫັນໝີ່ນີ້ຈັກໜ້ອຍເພິ່ນດີໃຈແລ້ວ. ໂອ້ ເດັກນ້ອຍມັກກິນ. ໂດຍ ບໍ່ໄດ້ກິນ ໂດຍ ບໍ່ໄດ້ກິນດົນແລ້ວໝີ່. ເພິ່ນດີໃຈແລ້ວ ເພິ່ນເຫັນຈັກໜ້ອຍ. ໂດຍ ເອົາຊະເນາະ. ເປັນຈັ່ງໃດເຮືອນກະ ອັນຢູ່ກົກພ້າວກະຍັງຄືເກົ່າຢູ່ບໍ່? ໂອ້ ມັນ ອັນນັ້ນມັນລຸໝົດເລີຍຈັ່ງຊີ້ ແມ່ນ ຕົກຕະຫຼອດນີ້ ຖາມເອື້ອຍນີ້ ກາບທັງໝາກພ້າວ ໝາກພ້າວແບບມັນແກ່ແລ້ວເດ້ ມັນແກ່ແລ້ວມັນແຫ້ງແລ້ວມັນຕົກບາດນີ້ ຕົກໃສ່. ໂດຍ. ບໍ່ວ່າໃຫ້ເພິ່ນຕັດອອກເລີຍກໍບໍ່ໄດ້ເນາະ. ບໍ່ໄດ້ແຫຼະ. ຫຼັງຄາມຸ່ນເບິດແຫຼະເນາະ. ໂດຍ. ໂອ້ຍ ໝາກອັນກົກໝາກພ້າວນັ້ນຂອງໃຜເກາະ? ຂອງນ້າສາວ ແບບຂອງນ້າບ່າວທາງຜົວ ແບບທາງອັນນັ້ນພໍ່ປູ່ເດ້. ໂດຍ ໂດຍ. ເຮັດແຕ່ເອົາໜຶ່ງມື້ນະໂປນ. ເອົາແບ່ງກັນໄດ້ຄົນລະຈັກຫໍ່ ນຳກັນຈັກຄົນ. ເຊນະ ຫາຕາເຊລາເວີຍ. ຂາຍບໍ່ໄດ້ກໍແມ່ນເມືອເຮັດໜໍ່ໄມ້ດອງໄວ້ເນາະ ໜໍ່ໄມ້ກໍ ນັ້ນກໍມັນຫຼາຍໂພດ ແຍະນຳ ໄດ້ລະ ແຍະນຳ. ໃຊ້ຄົນລະຈັກຫໍ່ ອັນນີ້ສີ່ ອັນນີ້ສີ່ ນີ້ສີ່ ສີ່ ປາຕະໂດ ຕະໂດເລີ ຕະໂດເຈີອອນ ອອນແລະນາຍ ຫຳ ຫາຍກະຊາຍ ເນື້ອໂປນ ກະນາຍ ເນື້ອປາຍ ເຊື່ອ ອ່ະ ຂອບ ເອັດ ອ່ະ ເອັດ ອ່ະ ເອົາເດີ ຂໍອະນຸຍາດເດີລູກເດີ. ຄົນລະຈັກຫໍ່ນ້ອງ? ໄດ້ຜູ້ລະສີ່ຫໍ່ ອະນຸຍາດ. ເອົາແບ່ງກັນຫັ້ນແຫຼະເນາະ. ເດີ ນະ ແລ້ວເອົາໄປຈົກລະເບິ່ງນຳ ເອົາໄປຈົກ. ເອົາແບ່ງກັນ ພໍໄດ້ຕົ້ມເນາະ ເຍອະ. ເນຍເບິ່ງນຳເວີຍ ນຳເວີຍ ເອົາໄປໂປດ ຂອບໃຈເດີ. ໂດຍ ໂດຍ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ຂອບໃຈ ແບ່ງກັນ ອ້າຍຫຼາຍໆ. ໂດຍ ບໍ່ເປັນຫຍັງ. ກໍກູແລ້ວ ນີ້ແຫຼະ ຈັກຊິເອົາຫຍັງຝາກຕ້ອນ. ຊິເລາະໄປທາງໃດບາດນີ້ນະ? ໄປຮອດພຸ້ນແລ້ວກໍກັບມາ ແລ້ວກັບເລີຍ. ກໍເລາະລົງໄປທາງນີ້ເນາະ. ໂດຍ. ແລ້ວກໍຂຶ້ນມາເສັ້ນນີ້ຄືເກົ່າ. ໂດຍ. ຄັນບໍ່ມີນີ້ແມ່ນເມືອເລີຍແຫຼະບາດນີ້ເນາະ. ໂດຍ ເມືອເລີຍ. ໂອ້ຍ ສັດເນາະ. ໄປ ພາກັນຍ່າງເລາະເນາະ ຄັນນັ່ງຢູ່ຊີ້ນີ້ມັນບໍ່ເບິດເດ້. ອົດເອົາຫັ້ນແຫຼະເນາະ. ໂດຍ. ຍ່າງເລາະຕາມຮ້ານຫັ້ນແຫຼະ ຖາມເພິ່ນໂລດແຫຼະ ຊ່ອຍແດ່ ຊ່ອຍແດ່ຊີ້ດອກ. ເວົ້າແນວນີ້ແຫຼະ ເພິ່ນວ່າຊື້ແລ້ວ ເພິ່ນວ່າໄດ້ແລ້ວ. ເພາະອັນໜໍ່ໄມ້ມັນຫຼາຍເນາະ ໃຜກໍຂາຍເດ້. ໂດຍ. ມັນຫຼາຍ ສອງສາມຮອບແລ້ວຄົນໄປຂາຍ. ມື້ອື່ນກໍໄປອີກ ໄປຫາອີກ ໄປຂາຍອີກ. ຫາຢູ່ຫາກິນເນາະ ຂາຍເລື້ອຍໆ. ໂດຍ. ໄປຊະເດີ ມີແຕ່ວ່າຫັ້ນແຫຼະ ບໍ່ເຊີງໄປກິນເຂົ້າກ່ອນບາດນີ້. ໂດຍ ຂອບໃຈອ້າຍຫຼາຍໆເດີ. ໂດຍ. ຂໍໃຫ້ອ້າຍສຸຂະພາບແຂງແຮງເດີ ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫຼັບຂໍໃຫ້ໄດ້ຂຶ້ນ ມື້ຕື່ນເຊົ້າມາຂໍໃຫ້ໄດ້ເງິນແສນເງິນລ້ານເດີ ແຕ່ນີ້ຕໍ່ໄປ ສຸກທາງກາຍ ສະບາຍທາງໃຈ ສາທຸ. ໂດຍ ເອົາ ດຽວມີເວລາ ດຽວຊິຂຶ້ນໄປຢ້ຽມຢາມທາງອັນ ເບິ່ງນຳເຮືອນຊານນຳເນາະ. ໂດຍ. ຊິໄປເບິ່ງສັງກະສີ. ໂດຍ. ຮົ່ວນຳເດີ. ໂດຍ. ມື້ນັ້ນຕົກໃຈ ເພາະວ່າມັນຕົກໃສ່ກາງຄືນເດ້. ບັກຂາວໂຕມັນຫ່ຽວເລີຍເດ້ ຕົກແລ້ວກະເກືອບລຸເລີຍ. ໂອ້ຍເນາະ ພີ່ນ້ອງ ຢູ່ແບບລະຫວາດລະແວງເດ້ເນາະ ງາພ້າວກັນເນາະ. ໄປຫັ້ນເດີ ເອົາ ສູ່ຄູ່ສູ່ຄົນເນາະ ຈັ່ງໃດກໍໃຫ້ຂາຍເບິດໄວໆເນາະ ຮອບນີ້ເຮົາມັນຫຼາຍໂພດ ເຮົາຢ້ານບໍ່ໄດ້ຊ່ອຍດອກໜໍ່ໄມ້ເດີ. ພາກັນເລາະລົງໄປພຸ້ນແຫຼະ ເຮັດຈັ່ງໃດ. ຂອບໃຈຫຼາຍໆ. ໂດຍ ໂດຍ ເອົາ ຄືກັນເນາະ. ເນາະ ຫຼາຍໂພດໜໍ່ໄມ້ພີ່ນ້ອງເອີຍ. ໄປເນາະ ມີແຕ່ວ່າກະໄປ ຂ້າມໄປກິນເຂົ້ານ້ຳກ່ອນບາດນີ້ພີ່ນ້ອງ ແລ້ວກະເດີນທາງຕໍ່ເນາະ. ທາງມື້ນີ້ພີ່ນ້ອງເນາະ ເບິ່ງແລ້ວນີ້ ໂອ້ຍ ມັນກະບ່າຍໂມງ 2 ໂມງປາຍໄດ້ ຢ້ານບໍ່ທັນແລ້ວນີ້ພີ່ນ້ອງເນາະ ຫຼືວ່າຈັ່ງໃດ ເພາະວ່າຍັງບໍ່ທັນໄດ້ນັດໝາຍທັງກັບນ້ອງສອນຊ້ຳເນາະ ຫຼືວ່າຊິເອົານ້ອງສອນຫັ້ນແຫຼະພີ່ນ້ອງ ເປັນລ່າມບຸກໄປບ້ານປ່າໄລ່ເນາະ ຂຶ້ນພູຂຶ້ນຜາກະ ວ່າທາງນ້ອງເພິ່ນເວົ້າເປັນພາສາລາວເທິງໄດ້ເນາະ ເຮົາຕ້ອງເອົາລ່າມໄປນຳ ແລ້ວກະຮູ້ຈັກແດ່ນະພີ່ນ້ອງເນາະ. ໄປຫັ້ນແຫຼະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເປັນກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີເນາະ. ມື້ນີ້ກໍມາພົບມາເຈີທາງນ້ອງຮອນດ້າທ້ອງອີກແລ້ວພີ່ນ້ອງເນາະ ໄດ້ 6 ເດືອນ ຄົນທີສາມເນາະ ຫາໜໍ່ໄມ້ຂາຍເກັບເງິນໄວ້ເພື່ອຄອດລູກເນາະ ກະເນາະ ມື້ລະເລັກມື້ລະໜ້ອຍ. ຂາຍໜໍ່ໄມ້ກໍຈັກຊິໄດ້ຂາຍບໍ່ໄດ້ຂາຍແລ້ວພີ່ນ້ອງເອີຍ. ໄປເນາະ ເບິດໄວໆ. ຫຼາຍໂພດ ຜູ້ທາງນ້ອງນ້ອຍເນາະ. ຖົງລະ 5000 10000 ເນາະ. ສ່ວນຫຼາຍນີ້ເຂົາເຈົ້າເລາະຂາຍແບບຊີ້ກໍຖືພົບຜູ້ຄົນທີ່ເພິ່ນໃຈດີ ພີ່ນ້ອງເພິ່ນກໍເອົາເຂົ້າເອົານ້ຳແບ່ງໃຫ້ໄດ້ ພີ່ນ້ອງເອີຍ. ແບກຊ່ອຍນ້ອງເພິ່ນ ເພິ່ນແບກ ເນາະ ໄວ້ ຂອງເຈົ້ານັ້ນເບິດແລ້ວເນາະ. ໂດຍ ໄປກັນເດີ. ໂດຍ ໄປເນາະ ເບິດໄວໆ. ເບິ່ງເດີ ເບິ່ງລົດເດີ ເບິ່ງລົດເບິ່ງລາງ ນີ້ແຫຼະເນາະ. ໄປ ເອົາລະພີ່ນ້ອງເນາະ ພູດຄຸຍຕາມຂ່າວ ອັບເດດຢ້ຽມຢາມ ເປັນກຳລັງໃຈໃຫ້ເນາະ. ມື້ນີ້ ຫຼືວ່າຄລິບນີ້ລາໄປກ່ອນເນາະ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.